ໃນວັນທີ 9 ມິຖຸນາທີ່ຜ່ານມານີ້ ຢູ່ທີ່ໂຮງໝໍແຂວງບໍລິຄຳໄຊ ໄດ້ມີພິທີເປີດການບໍລິການກວດ ແລະ ຜ່າຕັດຕາໃຫ້ແກ່ພໍ່ແມ່ປະຊາຊົນຊາວແຂວງບໍລິຄຳໄຊຂຶ້ນ, ໂດຍກຽດເຂົ້າຮ່ວມໃນພິທີຂອງທ່ານ ດຣ ສອນໄຊ ປັນຍານຸວົງ ຫົວໜ້າພະແນກສາທາລະນະສຸກແຂວງ, ທ່ານ ຊົງ ຈີຊິງ ປະທານຊົງ ບຽງຈຸ ຜູ້ອຳນວຍການ ລານາ ຄລີນິກຕາ ຈາກສາທາລະນະລັດເກົາຫຼີ ພ້ອມດ້ວຍທີມງານ ແລະ ພະນັກງານແພດໝໍພາຍໃນໂຮງໝໍແຂວງເຂົ້າຮ່ວມ. ການຈັດກິດຈະກຳໃນຄັ້ງນີ້ໄດ້ຮັບການຊ່ວຍເຫຼືອດ້ານການແພດຢູ່ໂຮງໝໍແຂວງບໍລິຄຳໄຊ ພ້ອມດ້ວຍອຸປະກອນການແພດ ແລະ ຢາຈາກສະໂມສອນໂຊນຳຊານ ໄລອອນຣັບ ສາທາລະນະລັດເກົາຫຼີ ໂດຍຜ່ານກະຊວງສາທາລະນະສຸກ, ກົມປິ່ນປົວ ແລະ ຟື້ນຟູໜ້າທີ່ການ ເຫັນດີໃຫ້ພະແນກສາທາລະນະສຸກແຂວງບໍລິຄຳໄຊ ເຄື່ອນໄຫວເຮັດກິດຈະກຳການຊ່ວຍເຫຼືອກວດ ແລະ ຜ່າຕັດຕາໃຫ້ແກ່ພໍ່ແມ່ປະຊາຊົນຢູ່ໂຮງໝໍແຂວງບໍລິຄຳໄຊ ທີ່ມີບັນຫາກ່ຽວກັບຕາ ເຊັ່ນ ຕາຕໍ, ຕໍກະຈົກ, ຕໍຫີນ ແລະ ພະຍາດຕິດຕໍ່ທາງຕາ, ເຊິ່ງເລີ່ມຈັດຕັ້ງປະຕິບັດກິດຈະກຳແຕ່ວັນທີ 9 ຫາ 12 ມິຖຸນາ 2025 ກວດ ແລະ ຜ່າຕັດຕາຟຣີ. ການຊ່ວຍເຫຼືອນີ້ເປັນໂອກາດໃຫ້ແກ່ພໍ່ແມ່ປະຊາຊົນຊາວແຂວງບໍລິຄຳໄຊ ໃນຈຳນວນເຈັດຕົວເມືອງ ຜູ້ທີ່ມີບັນຫາກ່ຽວກັບພະຍາດຕາ ແລະ ພົບກັບຄວາມຫຍຸ້ງຍາກໃນການປິ່ນປົວທາງດ້ານທຶນຮອນຕ່າງໆ ໃນການກວດ ແລະ ຜ່າຕັດຕາ, ຊຶ່ງຄັ້ງນີ້ແມ່ນເປັນໂອກາດດີທີ່ມີທີມງານແພດຊ່ຽວຊານຕາຈາກສາທາລະນະລັດເກົາຫຼີ, ສະໂມສອນໂຊນຳຊານ ໄລອອນຣັບ ມາຊ່ວຍກວດປິ່ນປົວ ແລະ ຜ່າຕັດຟຣີໂດຍບໍ່ໄດ້ເສຍຄ່າ. ເຊິ່ງມີພໍ່ແມ່ປະຊາຊົນຊາວແຂວງບໍລິຄຳໄຊ ໂດຍສະເພາະກໍແມ່ນຢູ່ພາຍໃນເທດສະບານເມືອງປາກຊັນ ແລະ ບັນດາເມືອງອ້ອມຂ້າງ ໄດ້ເຂົ້າມາໃຊ້ບໍລິການກວດ ແລະ ຜ່າຕັດຕາເປັນຈຳນວນຫຼວງຫຼາຍ.